ເຊົ້າໆນີ້ມາຖາມຫາລາວມານີ້ກໍໄດ້. ເອົາບັນຍາກາດຍາມເຊົ້າໃຫ້ເບິ່ງເດີ. ມື້ວານນີ້ຝົນຕົກເນາະທຸກຄົນເນາະ ຝົນຕົກ ທາງກໍຈະເປື້ອນ. ຝົນຍັງຊິຕົກອີກຢູ່ໃດ໋ມື້ນີ້ນະ. ອັນນີ້ກໍຄືໄຟໂຊລາເຊວ ຢູ່ບ້ານເຂົາເຈົ້າມີໂຄງການມາຕິດຕັ້ງໄຟໂຊລາເຊວໃຫ້. ຟ້າຍັງມືດຄຶ້ມຢູ່. ອີ່ພໍ່ຊິຂຶ້ນໄປເກືອໝູ ເກືອເປັດເກືອໄກ່ເນາະ. ເປັດໄກ່ກໍຫຼາຍຢູ່ເດ້. ອັນນີ້ກໍຄືອາຫານເປັດ ອາຫານໄກ່ ຈະມີຮຳ ກິນໄດ້ໝົດ. ອັນນີ້ກໍເປັນໃນເຮືອນຄົວເນາະ. ນ້ອງສາວຕື່ນມາແລ້ວກໍຕົ້ມນ້ຳໃຫ້ແມ່ກ່ອນ. ນ້ຳທີ່ກິນທີ່ໃຊ້ຢູ່ບ້ານກໍເປັນນ້ຳກອກ ນ້ຳກອກຢູ່ພຸ້ນນະ. ອັນນີ້ກໍຄືຕົ້ມນ້ຳໃຫ້ແມ່ເນາະ ໃສ່ໝໍ້ກາຕົ້ມ. ກິນນ້ຳເຢັນບໍ່ໄດ້ ຕ້ອງໄດ້ກິນນ້ຳຕົ້ມ. ມັນບໍ່ສະອາດປານໃດເດ້. ຖ້າເປັນນ້ຳດື່ມຊີ້ ມັນກໍບໍ່ຄ່ອຍມີຢູ່ບ້ານນະ. ຮາຍ ສະບາຍດີ ສະບາຍດີຍາມເຊົ້າເດີ. ດຽວນີ້ກໍເປັນເວລາ 7 ໂມງເນາະ. ທີ່ຈິງຕື່ນຕັ້ງແຕ່ 5 ໂມງພຸ້ນແລ້ວ ແຕ່ກໍຫາອັນແຕ່ງໜ້າແຕ່ງຕາແລ້ວເນາະ ກໍເລີຍອອກພາທຸກຄົນມາເບິ່ງບັນຍາກາດຍາມເຊົ້າໃຫ້ເບິ່ງເນາະ. ມາຢູ່ບ້ານໄດ້ 4-5 ມື້ແລ້ວ ຫາກໍສັງເກດເຫັນວ່າຢູ່ບ້ານນີ້ເຂົາເຈົ້າມີໄຟໂຊລາເຊວ ໄຟໂຍງທາງ ຈະຕັ້ງເປັນຈຸດເປັນຈຸດຕາມບ້ານ ຕັ້ງແຕ່ຫາງບ້ານໄປຮອດຫົວບ້ານເນາະ. ຖາມເຂົາເຈົ້າວ່າເປັນໂຄງການອັນເຂື່ອນໄຟຟ້ານ້ຳຂອງໄຊຍະບູລີ ເຂົາເຈົ້າມາຕິດຕັ້ງໃຫ້. ແລ້ວກໍມື້ວານນີ້ກໍມີອັນເຂົາເຈົ້າມາແຈກເຄື່ອງແຈກຂອງເນາະ ໃຫ້ໝູ່ບ້ານນີ້ນະ. ຈະມີແຟບ ຜົງຊັກຟອກ ແລ້ວກໍມີຢາສີແຂ້ວ ມີອັນນ້ຳຢາລ້າງຈານກັບສະບູເນາະ ເຂົາເຈົ້າມາແຈກໃຫ້. ອັນໄດ້ຍິນເຂົາເຈົ້າວ່າກໍມາແຈກໃຫ້ຕະຫຼອດ ເປັນເຄື່ອງຂອງໃຊ້ອີ່ຫຍັງຕ່າງໆຫັ້ນນະ ໂຄງການເຂື່ອນໄຟຟ້ານ້ຳຂອງໄຊຍະບູລີ. ກໍຂໍຂອບໃຈຫຼາຍໆເດີເນາະ. ດຽວຊິພາຂຶ້ນໄປເທິງກ່ອນ. ມື້ວານນີ້ຝົນຕົກແຮງໆເນາະ ຢູ່ບ້ານນະ ແລ້ວກໍຕອນເຊົ້ານີ້ກໍຕົກໜ້ອຍໜຶ່ງ ມື້ຄືນນີ້ກໍໜ້າຈະຕົກໝົດຄືນມັ້ງ. ແລ້ວອັນພົບບັນຫາຢ່າງໜຶ່ງກໍຄືເວລາຝົນຕົກນະ ໄຟຟ້າຈະມັກດັບ ແລ້ວກໍສັນຍານມັກຫາຍ. ມື້ວານຕອນແລງຝົນຕົກ ໄຟຟ້າດັບ ສັນຍານບໍ່ມາ ຈົນວ່າຮອດດຶກພຸ້ນນະ ສັນຍານຈັ່ງມາເນາະ. ສັນຍານຈະບໍ່ຄ່ອຍດີປານໃດນະ ຢູ່ບ້ານນະ. ຄັນຖ້າເວລາຝົນຕົກແຮງໆ ຫຼືວ່າຟ້າລົມ ຈະພົບບັນຫາອັນນີ້ເນາະ ໄຟຟ້າຈະດັບ ແລ້ວກໍບໍ່ມີສັນຍານອິນເຕີເນັດ. ດຽວນີ້ພໍ່ກຳລັງເກືອໝູຢູ່ ເພິ່ນມາໃຫ້ອາຫານໝູນະ ແຕ່ເຊົ້າໆ ຕື່ນມາແລ້ວກໍມາໃຫ້ອາຫານໝູ ແລ້ວກໍເປັດໄກ່ ອີ່ຫຍັງຕ່າງໆ. ໝູນ້ອຍມີແຕ່ສອງໂຕນີ້ວ່າຢູ່ນີ້ນະ. ມີແຕ່ສອງໂຕນີ້ ສາມໂຕ ໂຕໜຶ່ງອອກ ມັນເຂົ້າຈາກເກືອຈ້ອຍ ບໍ່ໄດ້ກິນນຳເພິ່ນ. ມີແຕ່ສອງໂຕ ສາມໂຕ ອີກໂຕໜຶ່ງວ່າຊັ້ນ ໄປໃສລະ ບໍ່ເຫັນ. ໝູໃຫຍ່ກໍສອງໂຕ ໝູນ້ອຍກໍ ສີ່ໂຕ ແລ້ວກໍຢູ່ສ່ວນເທິງອີກສີ່ໂຕ ຍັງຢູ່ເທິງອີກສີ່ໂຕວ່າຊັ້ນ ໝູນະ ແຍກກັນລ້ຽງ ເຕັມຫຼາຍ. ອາດ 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 ໝູກໍຕີກັນຢູ່ສອງໂຕນີ້ ຈ້ອຍນະເນາະ ຈ້ອຍແຮງໝູນີ້ນະ ອາຫານບໍ່ພໍ ຈ້ອຍ. ໝົດ. ຜັກຕົ້ມເອົາມາໝໍ້ໜຶ່ງຫັ້ນ ກຸ້ມຈັກມື້? ສາມມື້ຊື່. ກຸ້ມແຕ່ສາມມື້ກໍໝົດແມ່ນບໍ່? ໝົດ. ລ້ຽງໝູໃຫ້ຍອມຮັບວ່າມັນເມື່ອຍອີ່ຫຼີເດ້ທຸກຄົນ ມັນໄດ້ໃຊ້ແຮງງານຄົນ. ຄືສ່ຳລ້ຽງເທົ່ານີ້ປະແລ້ວ. ຄືຊ່ວງຍາມອັນລະດູແລ້ງ ຜັກມັນຈະບໍ່ຄ່ອຍມີຫຼາຍ ເຮົາເອົາຮຳ ຮຳກັບຫົວອາຫານ ຫົວອາຫານກັບຮຳກໍແພງ ເຮົາຕ້ອງໄດ້ໄປຫາຜັກຫາຫຍັງມາຕົ້ມໃຫ້ມັນ 2-3 ມື້ກໍເບິດໝໍ້ດຽວຫັ້ນນະ. ຍອມຮັບວ່າໃຊ້ແຮງງານຄົນເມື່ອຍອີ່ຫຼີໄດ້ລ້ຽງໝູນະ. ແຕ່ກີ້ໃຫ້ລ້ຽງຫຼາຍວ່າສີ່ຄອກພຸ້ນແຫຼະ ແຕ່ວ່າຂາຍອອກໝົດແລ້ວ ຍັງແຕ່ສ່ຳນີ້. ລ້ຽງຫຼາຍກໍບໍ່ໄຫວນະ ອີ່ພໍ່ອີ່ແມ່ເຂົາເຈົ້າກໍເຖົ້າແລ້ວ ທີ່ຈິງກໍບໍ່ຢາກໃຫ້ລ້ຽງດອກ ມັນເມື່ອຍ. ບໍ່ມີແທ້. ເຮັດຍາມອັນນີ້ກໍວ່າງ ໄລຍະມັນຮ້ອນ ຍາມໜາວເຮັດໄດ້ອະ. ບໍ່ມີຢາຫົ່ມກໍນອນຄົດຢູ່ຫັ້ນ. ແລ້ວກໍຢູ່ເຮືອນກໍຍັງມີງົວອີກປະມານສອງສາມໂຕມັ້ງ ມີງົວ ແລ້ວກໍມີຄວາຍອີກ ຄວາຍສອງໂຕ. ແຕ່ວ່າລ້ຽງຫາກບໍ່ໄດ້ລ້ຽງຢູ່ໃນບ້ານ ໄປລ້ຽງຢູ່ອັນແຖວຫ້ວຍແຖວປ່ານະ ໄກໆເດ້ ປະມານ 4-5 ມື້ກໍຍ່າງໄປເບິ່ງເທື່ອໜຶ່ງ ໄປເບິ່ງກະ ຍ່າງກໍເປັນຊົ່ວໂມງພໍໄດ້ຈັ່ງຮອດນະ. ທີ່ຈິງອັນນີ້ນາກໍຫ້າມບໍ່ໃຫ້ເພິ່ນລ້ຽງ ເລື່ອງຄວາຍເລື່ອງງົວຫັ້ນນະ ແຕ່ວ່າເຂົາເຈົ້າບໍ່ຟັງເນາະ ເຖົ້າແກ່ແລ້ວ ເຂົາເຈົ້າຢູ່ບ້ານກໍຢູ່ຫຼາກໍບໍ່ຊ່າງຢູ່ນະ ລ້ຽງຫັ້ນລ້ຽງນີ້. ແຕ່ວ່າດຽວນີ້ຄືວ່າແຫຼະ ອີ່ແມ່ລາວປະສົບອຸບັດຕິເຫດ ແລ້ວກໍລ້ຽງບໍ່ໄດ້ ກໍເລີຍວ່າຊິຂາຍອອກ ຊິຂາຍທັງງົວທັງຄວາຍ. ມື້ວານນີ້ກໍຫາຄົນມາຊື້ຢູ່ ເຂົາເຈົ້າຊິຊື້ຫັ້ນ ມັນມີອັນງົວໂຕໜຶ່ງຫັ້ນເກີດລູກສອງໂຕ ສາມໂຕ ເຂົາເຈົ້າວ່າຊິໃຫ້ 10 ລ້ານກີບ ແຕ່ກໍຍັງບໍ່ໄດ້ຕົກລົງເທື່ອ. ຖ້າເບິ່ງມື້ນີ້ກ່ອນ ອ້າຍທອງວ່າຊິໄປຊອກຫາອັນເຂົາເຈົ້າຢູ່ອັນໃນເມືອງມາຊື້ເບິ່ງງົວກັບຄວາຍເນາະ ວ່າຊິຂາຍອອກ ແລ້ວກໍຊິເອົາໄວ້ແຕ່ໝູນີ້ ເພາະວ່າບໍ່ມີໃຜເບິ່ງແລ້ວເດ້ ລູກຫຼານກໍຊິໄປເຮັດວຽກເຮັດວາແລ້ວ ບໍ່ມີຄົນເບິ່ງ ລ້ຽງເອງກໍບໍ່ໄຫວນະ. ບໍ່ໃສ່ຫົວອາຫານ? ໃສ່ ຫົວອາຫານຢູ່ໃສ? ຂ້ອຍຊິລົງໄປເອົາ. ຢູ່ເຮືອນຫວາ? ນີ້ຂ້ອຍຊິລົງໄປເອົາ. ບໍ່ໃສ່ເທື່ອຫວາຫົວອາຫານ? ຄາບໜ້າຈຶ່ງໃສ່ວ່າຊັ້ນ ຫຼືວ່າເພິ່ນມາ. ອັນນີ້ກໍບ່ອນທີ່ວ່າໄປເອົາມານະ ດຽວນີ້ກໍຍັງສ່ຳນີ້ ໝົດແລ້ວໄດ໋ ສາມເປົາເອົາມານະ. ດຽວກໍຊິລົງໄປເຮັດວຽກເຮືອນລະ ໄປຄົວກິນລະ. ຝົນຍັງຕົກຍ້ອຍໆຢູ່ ຝົນ ໜາວໄດ໋ຍາມເຊົ້ານະ ຝົນຕົກໜາວໆ. ອັນນີ້ກໍເປັນຕູບນ້ອຍອີ່ພໍ່ເນາະ ຕອນອັນກາງເວັນນະ ມັນຈະຂຶ້ນມາລ້ຽງສັດຢູ່ເທິງ ແລ້ວກໍປູກຜັກ ມັນຈະນອນຢູ່ນີ້ແຫຼະ ມັນເຢັນດີຢູ່ນີ້ນະ. ຢູ່ເທິງພູແລ້ວຈະມີລົມພັດວອຍໆ ນີ້ຢູ່ເທິງໝູ່ບ້ານນີ້. ໝາກເຜັດຍັງບໍ່ທັນເປັນໝາກເທື່ອ ສ່ວນໝາກເຜັດໝາກເຂືອເພິ່ນ ແລ້ວກໍມີໝູຢູ່ນີ້ ໝູນ້ອຍຈັກໂຕຢູ່ນີ້ນະ ສີ່ໂຕ. ໝູນີ້ຄືວ່ານ້ອຍກວ່າຢູ່ລຸ່ມເດ້ ແຍກກັນນະ ຢູ່ລຸ່ມສອງ ຢູ່ເທິງສີ່. ບໍ່ຮູ້ວ່າເປັນຫຍັງເຂົາເຈົ້າຕ້ອງແຍກກັນລ້ຽງ. ເປັນຫຍັງເຂົາເຈົ້າຄືແຍກອັນໝູລ້ຽງເນາະ? ເປັນຫຍັງຄືເອົາໄວ້ນອກ ໄວ້ລຸ່ມຫັ້ນສອງສາມໂຕ ໄວ້ເທິງສີ່ໂຕ? ຍ້ອນວ່າອີ່ພໍ່ກັບອີ່ແມ່ຫັ້ນນະ ບໍ່ຄ່ອຍຖືກກັນປານໃດເນາະ. ລ້ຽງສັດ ອັນໝູເກີດລູກມາກໍຕ້ອງແບ່ງກັນລ້ຽງ. ທີ່ຈິງອັນຢູ່ລຸ່ມຫັ້ນນະແມ່ນອັນຂອງອີ່ແມ່ເນາະ ໝູໃຫຍ່ສອງໂຕກັບໝູນ້ອຍນະ ອີ່ພໍ່ຫັ້ນມາລ້ຽງຢູ່ເທິງພີ້. ແຕ່ວ່າເນື່ອງຈາກອີ່ແມ່ລາວບໍ່ສະບາຍແລ້ວ ລ້ຽງບໍ່ໄດ້ ເກືອບໍ່ໄດ້ ກໍເລີຍອີ່ພໍ່ມາຮັບໜ້າທີ່ອັນນີ້ແທນ. ລູກໆກໍບໍ່ໄດ້ຢູ່ເດ້ ນ້ອງສາວຫັ້ນກໍປົກກະຕິກໍເຮັດວຽກຢູ່ວຽງຈັນພຸ້ນ. ແລ້ວມີມື້ນັ້ນຫັ້ນ ຕອນເຊົ້າປະມານ 4-5 ໂມງແຫຼະ ເຂົາເຈົ້າໂທມາວ່າອີ່ແມ່ລົ້ມ ລົ້ມແລ້ວລຸກບໍ່ໄດ້ຫັ້ນນະ ກໍເລີຍພາກັນລຸກຈາກວຽງມາມື້ດຽວຮອດໄຊຍະບູລີ ແລ້ວໃຫ້ໄທບ້ານເຂົາເຈົ້າເໝົາລົດເອົາໄປສົ່ງຢູ່ໂຮງໝໍແຂວງໄຊຍະ. ນີນາກໍລຸກຈາກວຽງມາປະມານ 9 ໂມງ ມາຮອດພີ້ກໍ 4 ໂມງຕອນແລງມາ ກໍພໍດີໄປຫາຢູ່ໂຮງໝໍເລີຍ ກໍຜ່າຕັດ 2 ອາທິດນີ້ແຫຼະ ແລ້ວກໍຫາກໍອອກມາຢູ່ບ້ານ ກໍຍັງລຸກບໍ່ໄດ້ເທື່ອ ຍັງພັກຟື້ນຢູ່ບ້ານ ກໍຄືຊິດົນຢູ່ ລຸກຍັງບໍ່ໄດ້ເທື່ອ. ອີ່ພໍ່ກໍຂຶ້ນມາເທິງພີ້ ມາເກືອໝູນ້ອຍລາວແລ້ວ ຂຶ້ນມາແລ້ວ ຊິລົງໄປລຸ່ມກ່ອນ ລົງໄປອັນຄົວກິນບັດນີ້ນະ ຍາມເຊົ້າ ເຊົ້າສວຍແລງ ໂອ້ຍ ແຕ່ລະມື້ນະ ເມື່ອຍ. ຕູບເພິ່ນນີ້ເອົາໃບອັນນີ້ເດ້ເຮັດນະ ໃບຕອງ ຕອງແມ່ນຕອງຫຍັງ ບໍ່ຮູ້ ຕອງຈິງບໍ່ ໄທບ້ານເອີ້ນນະ. ແລ້ວກໍມີສັງກະສີໜ້ອຍໜຶ່ງ ຝົນຕົກກໍບໍ່ຮົ່ວດອກ ຝົນຕົກ. ຕອນຍາມນ້ອຍກໍຈັ່ງຊີ້ແຫຼະ ມານອນໄຮ່ນອນສວນ ກໍນອນຕູບແບບນີ້ນີ້ແຫຼະ. ອັນນີ້ມັນຮຳ ຮຳກັບບອນ ແລ້ວກໍໝູນະ. ໄປແລ້ວ ນຳໄປເບິ່ງລາວກ່ອນ. ອີ່ພໍ່ກໍອາຍຸ 75 ປີແລ້ວປີນີ້ນະ. ທຸກຄົນຢ່າວ່າເດີວ່າເປັນຫຍັງນີນາຄືບໍ່ເຮັດ ບໍ່ມີໃຜຈັບກ້ອງໃຫ້ເນາະ ອີ່ພໍ່ລາວຈັບກ້ອງບໍ່ເປັນ. ອີ່ພໍ່ອາຍຸເທົ່າໃດ? ພໍ່ເຈົ້າປີນີ້ 75 ປີແມ່ນບໍ່? ຮະ? ອາຍຸເຈົ້າປີນີ້ 75 ປີ. 75. 75 ປີ. ໝູນ້ອຍ. ເອີ ແຕ່ວ່າເນາະ ເອົ້າ ກິນດີໆ ເອີ ມາພີ້ ກິນບັກໃຫຍ່ໆ ຕາແພງເດ້ ໝູນ້ອຍກໍໄດ້ ກິນດີເນາະ ບໍ່ໄດ້ໃສ່ຫົວອາຫານຕິ? ໃສ່ວ່າ ໃສ່ນະ ແຕ່ໝູໃຫຍ່ເດ້ ໝູໃຫຍ່ບໍ່ໄດ້ໃສ່. ເອີ ລືມມື້ກີ້ ຫົວອາຫານກໍຍັງໜ້ອຍດຽວ ເກືອບໝູນ້ອຍ. ຊື້ໃຫ້ກໍບໍ່ມີເງິນ. ເປົາໜຶ່ງເທົ່າໃດຫົວອາຫານ? 300,000. ເປົາໜຶ່ງ 300,000. ຫ້າມ ເພາະຕົ້ນບັກຫຸ່ງເຈົ້າຟັນຖິ້ມໝົດວ່າ ຢູ່ສວນເທິງຄືບໍ່ມີແລ້ວ? ບໍ່ມີແລ້ວ ມັນເປັນໝາກຊຸດດຽວແລ້ວກໍເລີຍຕາຍໝົດ. ເອີ ມັນຕາຍໝົດ. ມັນບໍ່ມັກດິນສູງ ມັນມັກດິນບວມ ດິນຂີ້ຊາຍ. ເອີ ແມ່ນວ່າ ກໍວ່າຢູ່. ແລ້ວສວນເຈົ້າປີນີ້ຊິປູກຫຍັງແດ່? ປີນີ້ກໍວ່າປູກສາລີນີ້ແຫຼະ ມັນຕົ້ນສວນບໍ່ປູກລະ. ປູກສາລີ ໝາກເຜັດ ໝາກເຂືອ. ເຜັດ ໝາກເຂືອນີ້ແຫຼະ. ມີແຕ່ຊ່ຳນີ້ເນາະ. ປູກຕື່ມນີ້ ເບ້ຍຫົວຈາດຈະຫັ້ນນະ ພໍຕົກແລ້ວເສຍຫຍ້າ ແລ້ວກໍປູກຕື່ມ ຕ້ອງດູຝົນເນາະ. ອັນນີ້ປູກຍາມແລ້ງອະ ຫົດນ້ຳ. ໂອ້ຍ ເຈັບຄໍ. ເອົາເປັນດອກເດືອນນີ້ ເດືອນໜ້າພຸ້ນ ເດືອນໜ້າພຸ້ນແຫຼະ ຈັ່ງຊິໄດ້ຂາຍ. ເຂົາເຈົ້າກໍມາຖາມຊື້ເນາະ. ໄດ້ຂາຍ ມັນຂາຍງ່າຍ ໝາກເຜັດມັນເປັນເດືອນພຸ້ນແຫຼະ. ດອກຊ່ຳນີ້ກໍເປັນເດືອນ ເດືອນປາຍພຸ້ນແຫຼະ. ຍັງບໍ່ທັນເປັນເທື່ອນີ້ ຍັງເປັນດອກຢູ່ ໝາກເຜັດກໍໄດ້. ອັນນີ້ມັນເປັນແລ້ວເດ້ ຕົ້ນນີ້ເປັນແລ້ວ ຕົ້ນນີ້ເປັນໜ້ອຍໜຶ່ງແລ້ວ. ມະເຂືອແທ້ ບໍ່ເປັນມະເຂືອ ເດັດເອົາເບິດແລ້ວມັ້ງ. ເດ້ ຢູ່ນີ້ມີ. ຊິລົງໄປລຸ່ມກ່ອນເດີ. ໂອ້ຍ ອາກາດໜາວມາບ້ານກໍເຈັບຄໍ. ດຽວຄລິບນີ້ກໍພໍກັນເທົ່ານີ້ເດີ. ເອົາໄວ້ເຈີກັນຄລິບໃໝ່ເນາະ. ຂອບໃຈ FC ທຸກຄົນເດີ ທີ່ເຂົ້າມາຕິດຕາມໃຫ້ກຳລັງໃຈ ແລ້ວກໍສະໜັບສະໜູນເນາະ. ບາຍບາຍ.